ອ້າວ ດົນໆໄດ້ມາບ້ານມາຊ່ອງເທື່ອໜຶ່ງ ກໍຄິດຮອດສວນຮອດໜອງໄປຊັ້ນແຫຼະ ຄິດຮອດທຳມະຊາດບ້ານນາເຮົາເນາະ. ມື້ນີ້ກໍຊວນກັນມາກິນປາຢູ່ໜອງຄືເກົ່າພີ່ນ້ອງ. ມີພານເປົ້າ ພານສຸວັນ ພານພໍ່ເຖົ້າອ່ອນ ລຸງດົນ ພານຫຼ້າເນາະ ກັບເດັກໆ ກໍຫຼາຍຄົນຢູ່ ມາມື້ນີ້ກໍໄດ້. ປີນີ້ຫຼັງປີໃໝ່ກໍເພິ່ນມີແຜນຊິດູດນະ ປີນີ້ເພິ່ນວ່າ ດູດເລີຍ ຫຼາຍປີແລ້ວບໍ່ໄດ້ດູດ ເພິ່ນວ່າ ປາໃຫຍ່ໆນີ້ຫຼາຍແລ້ວເພິ່ນວ່າ. ແຕ່ມື້ນີ້ກໍມາໜ້ອຍຄົນ ກັບນ້ຳຍັງເລິກຢູ່ຫັ້ນນະ ກໍໄດ້ບໍ່ຫຼາຍນະ ປານີ້ກໍປາຂາວມັນເນາະ ເອົາບໍ່ໄດ້ນະ ຕຳມອງບາດໃດກໍຫຼຸດຕະຫຼອດເນາະ. ອ້າວ ຫຼັງຈາກໄປຢູ່ນາໜອງມ່ວງ ແລ້ວກໍມາຕໍ່ນາປ່າໄຫວຄືເກົ່າພີ່ນ້ອງ. ຢູ່ຫັ້ນນ້ຳຍັງເລິກຫຼາຍ ມາຢູ່ນີ້ກໍທຳມະຊາດເນາະ ບໍ່ຢາກເວົ້າເລີຍເນາະ ຢາກເອົາສາດມາປູເດ້ເນາະ ປູແຕ້ມໜ້ອຍດຳມີກັນຈັກບາດ ເວົ້າມາແລ້ວຄິດຮອດໝູ່ວ່າ. ເບິ່ງທຳມະຊາດບ້ານນາເຮົາໄປເນາະ ເລື່ອງປາໃຫ້ພານເພິ່ນຈັດການໄປເນາະ ພານເປົ້າເພິ່ນຕຶກແຫເນາະ ເຮົາກໍເລາະເບິ່ງທຳມະຊາດບ້ານນາໄປຫັ້ນແຫຼະ ບໍ່ມີຫຍັງ ເຮົາໃຫ້ກຳລັງໃຈຢູ່ເທິງໂຄກໄປລະ. ໜອງນີ້ກໍສ່ວນຫຼາຍກໍມີແຕ່ປາດຸກນ້ອຍ ປາຄໍ່ເນາະ ສ່ວນຫຼາຍເນາະ ປີນີ້ເພິ່ນວ່າປາຄໍ່ມັນຕາຍເນາະ ຈັກເປັນຫຍັງມັນຕາຍຫຼາຍຂະໜາດປີນີ້ ວ່າຝົນດີຢູ່ ປາຕາຍ. ອ້າວ ອັນນີ້ພານສຸວັນເນາະ ແຫໄປ ອ້າວ ໄປ ພານເປົ້າມັນກຳລັງຫາວແຫຂຶ້ນມາເນາະ ເບິ່ງລຸ້ນນຳກັນເນາະ ຊິໄດ້ບໍ່ ຖ່າຍກໍບໍ່ໄດ້ນະເພິ່ນວ່າ. ເອົາອີກບາດໜຶ່ງ ແຕ່ປາດຸກນ້ອຍລະ ບໍ່ໃຫຍ່ປາດຸກກໍໄດ້. ໄປ ງົມໄປເພິ່ນວ່າ ໄປຫາໄປເລື້ອຍໆນະ. ອິງມາກິນປານຳປາໄດ້ມື້ນີ້ໄດ້ ໄດ້ກັນລະພວກດຽວ. ສ່ວນເຮົາກໍຄືວ່າລະ ເບິ່ງທຳມະຊາດໄປເນາະ ມັກເດ້ທຳມະຊາດນີ້ ທ້ອງຟ້າສົດໃສເລີຍແຫຼະມື້ນີ້. ໄດ້ແຕ່ປາດຸກ ປາຄໍ່ຫຼາຍ. ອາກາດດີຂະໜາດເລີຍ. ເອົາ ມາເບິ່ງສັດລ້ຽງກັນກໍແລ້ວກັນເນາະ ມີມ້າເນາະ ມີມ້າຂາຍກໍແລ້ວກັນເດີ ຢູ່ນີ້ ສາມໂຕ 50 ເນາະ ເພິ່ນວ່າ ມີສີ່ຫ້າໂຕພຸ້ນແຫຼະ. ມີຫຼາຍຢ່າງຢູ່ໃດ໋ ສັດລ້ຽງນີ້ ມີມ້າ ມີງົວ ມີຄວາຍເນາະ ທຳມະຊາດ ໂອ້ຍ ສຸດຍອດເລີຍ ເຢັນສະບາຍເນາະ. ອ້າວ ເບິ່ງເຮົາ ບໍ່ເອົາຫຍັງ ເຮົາຫາເລາະເບິ່ງທຳມະຊາດ ກໍສຸກໃຈແລ້ວເນາະ ບໍ່ມີຫຍັງຫຼາຍ. ໃຫ້ກຳລັງໃຈພານເພິ່ນຢູ່ໂຄກພຸ້ນລະ ເຮົາກໍເລາະໄປຊັ້ນແຫຼະ ຖ່າຍຫັ້ນຖ່າຍນີ້ໄປ ເຫັນຕົ້ນໄມ້ກໍງາມຂະໜາດເລີຍ ຕົ້ນບົກຕົ້ນນີ້. ສາດມາປູນອນຄືວ່າແຫຼະເນາະ ບັນຍາກາດມັນໄດ້ອີ່ຫຼີເນາະ. ຍາມຄ່ອຍຄ່ຳຍາມແລງກໍຄວາຍກຳລັງກັບມາເນາະ ຊິກັບມາອາບນ້ຳຢູ່ໜອງນີ້ແຫຼະເນາະ ແມບນ້ຳເພິ່ນວ່າ. ກຳລັງຊິລົງໜອງລະຄວາຍກໍໄດ້. ຖ່າຍທຳມະຊາດມາໃຫ້ພີ່ນ້ອງເຮົາເບິ່ງນີ້ລະເນາະ. ຮົ່ມກົກແຕນີ້ສຸດຍອດເລີຍເດ້ພີ່ນ້ອງ. ຊິມາຖ່າຍຄລິບກໍຈັກເທື່ອນີ້ ຮົ່ມກົກແຕນີ້ ເຮັດກ້ອຍກຸ້ງກິນກ່ອນຮອບໜ້ານີ້. ໜອງນີ້ລະທີ່ຂ້າພະເຈົ້າມາໃສ່ກຸ້ງຕົວນັ້ນໄດ້ຫຼາຍໆເນາະ ໜອງຕົວນີ້ແຫຼະ. ນີ້ໄດ້ປາມາເຮົາກໍຈີ່ເນາະ ປານ້ອຍປາຫຍັງນີ້ ມັກທຳມະຊາດ ດັງໄຟແຄມໜອງນີ້ເນາະ. ເວົ້າຫຍັງຫຼາຍກັບຊີວິດເນາະ ຫາຄວາມສຸກ ແບບນີ້ເຮົາກໍມີຄວາມສຸກລະ. ເນຍ ຫໍ່ແຈ່ວມາຈີ່ປາກິນກັບຈ້ຳແຈ່ວນີ້ສຸດຍອດແລ້ວ ຫຍັງທຽບບໍ່ໄດ້ແລ້ວເນາະ ແຊບ. ກິນເບິດເລີຍເນາະ ບໍ່ຕ້ອງຢ້ານກ້າງເນາະ ປານ້ອຍໆນີ້. ສຸດຍອດພີ່ນ້ອງ ມາເດີ ກິນເຂົ້ານຳກັນພີ່ນ້ອງເອີຍ ແຊບສຸດຍອດລະນີ້. ເອົາ ຄລິບກໍໃກ້ຈົບກໍແລ້ວກັນເນາະ ໂອກາດໜ້າໄດ້ກັບມາກໍຊິຊວນກັນມາຫາກິນຄືເກົ່ານີ້ລະເນາະ ຢູ່ໜອງນີ້ລະ ທຳມະຊາດເນາະ. ໂອເຄ ຈົບເທົ່ານັ້ນລະ ມື້ນີ້ກໍໄດ້.